ຈະມາບອກທຸກຄົນວິທີເຕີມບັດບໍ່ຕ້ອງເສຍເງິນ 3000 ກີບເນາະ. ມີໃຜແດ່ທີ່ວ່າເຕີມບັດທຸກຄັ້ງ ຫຼືວ່າເຕີມອິນເຕີເນັດທຸກຄັ້ງ ຈະຕ້ອງໄດ້ຖືກຕັດ ຖືກຫັກຢູ່ທີ່ 3000 ກີບເນາະ? ຂ້ອຍມີວິທີທີ່ຈະມາບອກໃຫ້ທຸກຄົນວ່າບໍ່ຕ້ອງເສຍ 3000 ກີບ. ສຳລັບຂ້ອຍເອງໃຊ້ມາຈຳນວນສີ່ເບີ ຫ້າເບີ ເຕີມເງິນທຸກຄັ້ງ ຫຼືວ່າເຕີມອິນເຕີເນັດທຸກຄັ້ງ ຈະບໍ່ຄ່ອຍໄດ້ເສຍເງິນ 3000 ກີບເນາະ. ຟິມກັນແຕກຂອງໄອໂຟນເນາະ ທີ່ທຸກຄົນສາມາດເອົາໄປຕິດເອງໄດ້ ມີທັງໄອໂຟນ X ຂຶ້ນໄປຮອດໄອໂຟນ 16 ໂປຣແມັກ ມີທຸກລຸ້ນທີ່ທຸກຄົນສາມາດສັ່ງຊື້ໄດ້ເນາະ. ທັກອິນບັອກເຂົ້າມາສອບຖາມໄດ້ເລີຍ. ຕິດເອງໄດ້ງ່າຍໆເນາະ ວິທີຕິດ ແອດມິນຈະສົ່ງວິດີໂອວິທີຕິດໃຫ້. ທັກເຂົ້າມາສອບຖາມໄດ້ເລີຍ. ເຮົາມີວິທີທີ່ສາມາດຫຼີກຖືກຕັດໄປຈັ່ງຊີ້ ຂ້ອຍຈະມາແນະນຳໃຫ້ທຸກຄົນແບບຟຣີໆເນາະ. ຂໍພຽງແຄ່ກຳລັງໃຈທຸກຄົນກົດໄລ ກົດແຊຄລິບວິດີໂອນີ້ເນາະ ແລະທີ່ສຳຄັນຢ່າລືມກົດຕິດຕາມເນາະ. ມີເທັກນິກດີໆແບບນີ້ທີ່ຂ້ອຍຈະມາແຊໃຫ້ທຸກຄົນໄດ້ຮູ້ ໄດ້ເອົາໄປປັບໃຊ້ ເພື່ອຈະໄດ້ປະຢັດຕົ້ນທຶນການໃຊ້ອິນເຕີເນັດຂອງທຸກຄົນ. ວິທີທີໜຶ່ງກໍຄືຂ້ອຍເຕີມບັດ ຂ້ອຍຈະເຕີມຜ່ານແອັບ ຈະເປັນແອັບເອັມມັນນີ ທີ່ຂ້ອຍໃຊ້ມາຫຼັກຫ້າ ຫຼັກເຈັດເນາະ ຫຼືວ່າຫຼັກສອງ ຫຼັກຫ້າ ຫຼັກເຈັດນີ້ຂ້ອຍໃຊ້ມາເນາະ. ຂ້ອຍເຕີມບັດຈະບໍ່ຄ່ອຍໄດ້ເສຍ ເພາະວ່າຂ້ອຍຈະມີວິທີ ກໍຄືວ່າເຮົາເຕີມບັດ ຫຼືເຮົາເຕີມອິນເຕີເນັດຜ່ານແອັບເອັມມັນນີເທົ່ານັ້ນ ເຮົາກໍຈະສາມາດບໍ່ເສຍເງິນ ມັນຈະບໍ່ຖືກຫັກຢູ່ທີ່ 3000 ກີບ. ແຖມເຮົາໄດ້ໃຊ້ອິນເຕີເນັດ 5 ກິກ 5 ວັນເນາະ ໂດຍທີ່ບໍ່ຈຳເປັນຕ້ອງໄປເຕີມ 10,000 ກີບເນາະ ໂດຍຜ່ານເຕີມບັດ ຫຼືວ່າເຕີມຜ່ານແອັບອື່ນໆເນາະ. ຖ້າເຈົ້າເຕີມເງິນເຂົ້າໄປເນາະ ມັນຈະຖືກຫັກຢູ່ແລ້ວ 3000 ກີບ. ແຕ່ຖ້າເຮົາເຕີມຜ່ານແອັບເອັມມັນນີເນາະ ເຮົາກໍຈະບໍ່ຖືກຫັກເນາະ ໂດຍທີ່ການທີ່ເຮົາຊື້ອິນເຕີເນັດເລີຍ ຊື້ແພັກເກັດອິນເຕີເນັດເລີຍ. ສຳລັບໃຜທີ່ບໍ່ທັນມີແອັບເອັມມັນນີເນາະ ບໍ່ຮູ້ວິທີຕັ້ງຄ່າ ຂ້ອຍຈະຖິ້ມລິງວິດີໂອວິທີຕິດຕັ້ງຄ່າໃນໃຕ້ຄອມເມັນນີ້. ທຸກຄົນສາມາດກົດເຂົ້າໄປເບິ່ງຄອມເມັນ ແລ້ວໄປຕິດຕັ້ງແອັບເອັມມັນນີ ເພື່ອທຳການຊື້ແພັກເກັດເນາະ ຫຼືວ່າເຕີມເງິນໄດ້ເລີຍເນາະ. ສຳລັບວິທີນີ້ມັນຈະເຮັດໃຫ້ເຮົາປະຢັດເປັນອີກຊ່ອງທາງໜຶ່ງເນາະ. ໄປແອັບເອັມມັນນີ ຄືແອັບຄ້າຍແອັບທະນາຄານເນາະ ເຮົາສາມາດໂອນໄປທະນາຄານໃດກໍໄດ້ເນາະ ໂດຍທີ່ມີແລັບເນັດເນາະ. ທະນາຄານໃດທີ່ມີແລັບເນັດ ເຮົາສາມາດໂອນເຂົ້າໂອນອອກເຂົ້າຫາກັນໄດ້. ແອັບເອັມມັນນີຈະເປັນແອັບໃນເຄືອຂອງລາວໂທລະຄົມເນາະ ເຮົາສາມາດເຂົ້າໄປເຕີມບັດ ຫຼືວ່າໂອນຊຳລະຄ່າສິນຄ້າຕ່າງໆ ບໍ່ວ່າຈະເປັນຄ່າວາຍຟາຍ ຄ່າເຕີມບັດ ຄ່າຫຍັງຕ່າງໆເນາະ ໃຫ້ທຸກຄົນໄປເສີດເບິ່ງຢູ່ໃນ ຊອກເບິ່ງຢູ່ໃນແອັບເອັມມັນນີເລີຍເນາະ. ອັນນີ້ຄືວິທີການທີ່ຂ້ອຍໃຊ້ມາຕະຫຼອດເນາະ ແລ້ວກໍຢາກເອົາມາແຊມາແບ່ງປັນໃຫ້ທຸກຄົນ. ຂ້ອຍມີເທັກນິກດີໆຢ່າງນີ້ເອົາມາຝາກໃຫ້ກັບທຸກຄົນ ກໍຢ່າລືມກົດໄລກົດແຊໃຫ້ກຳລັງໃຈເປັນທຣິກດີໆເນາະ ເພື່ອຂ້ອຍຈະໄດ້ເອົາຄວາມຮູ້ ຫຼືວ່າໂອກາດດີໆມາແຊໃຫ້ທຸກຄົນແບບນີ້ເນາະ. ສຳລັບໃຜທີ່ບໍ່ທັນກົດຕິດຕາມກໍກົດຕິດຕາມໄວ້ ຂ້ອຍມີເທັກນິກດີໆ ຂ້ອຍມາແຊໃຫ້ກັບທຸກຄົນເນາະ. ຂໍຂອບໃຈ ແລ້ວກໍພົບກັນໃໝ່ໃນ EP ຕໍ່ໄປ.